ະບາຍດີທ່ານຜູ້ປົກຄອງ ແລະ ນ້ອງນັກຮຽນຊັ້ນຫ້ອງ ປ.4 ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູໄລເຊັ່ນເຄີຍເດີ້. ມື້ນີ້ສາວຄູຈະນຳພາພວກຫຼານມາຮຽນວິຊາພາສາລາວ. ພວກຫຼານຈື່ບໍ່ວ່າຊົ່ວໂມງແລ້ວນີ້ເຮົາຮຽນຮອດບົດທີເທົ່າໃດແລ້ວ? ແມ່ນລະເນາະ, ເຮົາຮຽນຮອດບົດທີ 37 ຖິ່ນຖານເມືອງລາວ. ມາໃນຊົ່ວໂມງນີ້ ສາວຄູຈະນຳພາພວກຫຼານມາຮຽນໃນບົດທີ 38 ຄຳເຕືອນຂອງຄູ. ພວກຫຼານຮູ້ບໍ່ວ່າຄູແມ່ນຫຍັງ? ຮູ້ບໍ່? ຄູນີ້ແມ່ນຜູ້ທີ່ສິດສອນ ແລະ ເປັນຜູ້ທີ່ຖ່າຍທອດຄວາມຮູ້ໃຫ້ນັກຮຽນທຸກຄົນ. ຄູປຽບເໝືອນພໍ່ແມ່ຜູ້ທີສອງຂອງນັກຮຽນທຸກຄົນ. ດັ່ງນັ້ນ, ນັກຮຽນທຸກຄົນຕ້ອງຕັ້ງໃຈຟັງຄວາມຄູ ແລະ ຮູ້ຈັກເຄົາລົບບຸນຄຸນຄູ. ປຽບເໝືອນເພິ່ນເປັນພໍ່ແມ່ຜູ້ທີສອງຂອງເຮົາເນາະພວກຫຼານເນາະ. ບັດນີ້ສາວຄູຈະນຳພາພວກຫຼານໄປອ່ານເບິ່ງເນື້ອໃນບົດຮຽນ ວ່າເນື້ອໃນບົດຮຽນບົດທີ 38 ນີ້ຈະເວົ້າເຖິງຫຍັງ. ແມ່ນໃຫ້ພວກຫຼານຕັ້ງໃຈຟັງ ແລະ ຕິດຕາມໄປພ້ອມໆກັບສາວຄູເລີຍເດີ້. ຍາມເມື່ອຄູກ່າວເວົ້າສອນສັ່ງວິຊາໃດ, ຢ່າໄດ້ເມົາມົວມັກຫຍອກກັນກວນຫຼິ້ນ, ໃຫ້ເອົາສອງຫູຕັ້ງ ຄ່ອຍລະວັງຖ້ວນຖີ່, ແນວບໍ່ທັນຮຸ່ງຮູ້ ຊິເຫັນແຈ້ງແຈ່ມໃສວ່າໜາ. ຄວນພິຈາລະນານຳ ສ່ອງຊອມເລິງເລື້ອຍ, ຍາມເມື່ອຄູເຊົາເວົ້າ ຫາກຊິນຳບໍ່ຄິດໝ່ຳ, ຄວາມເຂົ້າໃຈຫໍ່ກ້ອຍ ບໍ່ເຫຼືອຄ້າງຢູ່ສະໝອງແທ້ດາຍ. ຖ້າວ່າຟັງຄິດແລ້ວ ບໍ່ຮູ້ຮ່ອມເຫັນຄັກ, ຢ່າຟ້າວໄລ່ຄວາມພຽນ ໃຫ້ຊ່າງຖາມຄູເລື້ອຍ. ຄັນຫາກສົງໄສແລ້ວ ວາງເສີຍບໍ່ຖາມເພິ່ນ, ບໍ່ຮ່ອນຮູ້ແຈ່ມແຈ້ງ ຜະຫຍານັ້ນບໍ່ຮຸ່ງເຮືອງງ່າຍແລ້ວ. ບາງເທື່ອຄູບອກແລ້ວ ຊ້ຳພັດເລົ່າລືມຫຼົງກໍມີ, ຄວນຈະຂຽນບັນທຶກໃສ່ລົງໃນປຶ້ມ, ອັນໜຶ່ງຫັດຂຽນເລື້ອຍ ຝີມືກໍຍິ່ງເດັ່ນ, ຖ້າບໍ່ຂຽນຂີດໄວ້ ຊິລືມຖິ້ມງ່າຍດາຍແທ້ແລ້ວ. ບັດນີ້ເຮົາມາເບິ່ງອະທິບາຍສັບເນາະ. ມົວເມົາ ໝາຍເຖິງຫຼົງໄຫຼ, ຊອມ ໝາຍເຖິງເອົາໃຈໃສ່ຕິດຕາມ, ເລິງເລື້ອຍ ໝາຍເຖິງເລື້ອຍໆ, ສະໝອງ ໝາຍເຖິງຄວາມຄິດ, ໄລ່ ໝາຍເຖິງລືມ ຫຼືວ່າປະປ່ອຍ, ຜະຫຍາ ໝາຍເຖິງຄວາມຮູ້ ຄວາມສະຫຼາດ. ບັດນີ້ເຮົາມາເບິ່ງຄຳຖາມທ້າຍບົດ. ຄຳຖາມທ້າຍບົດນີ້ຈະມີຢູ່ສາມຂໍ້ເນາະ. ຂໍ້ທີໜຶ່ງ ຍາມເມື່ອຄູສັ່ງສອນ ພວກນັກຮຽນຄວນເຮັດແນວໃດ? ເວລາຄູສັ່ງສອນ ຫຼືວ່າເວລາຄູສອນບົດຮຽນນັ້ນ ພວກນັກຮຽນຄວນເຮັດແນວໃດ ຮູ້ບໍ່? ແມ່ນລະເນາະ, ພວກນັກຮຽນນັ້ນຕ້ອງຕັ້ງໃຈຟັງ ແມ່ນບໍ່? ຟັງຄຳອະທິບາຍຂອງເພິ່ນ ແລ້ວກະຈື່ຈຳໃຫ້ໄດ້ເນາະ. ບັດນີ້ຂໍ້ທີສອງ ຖ້າມີບາງບັນຫາທີ່ຍັງບໍ່ເຂົ້າໃຈ ຄວນເຮັດແນວໃດ? ຖ້າເຮົາບໍ່ເຂົ້າໃຈບົດຮຽນ ເຮົາຕ້ອງເຮັດແນວໃດ? ເຮົາຕ້ອງບໍ່ປາກບໍ? ຢູ່ເສີຍໆບໍພວກຫຼານ? ບໍ່ແມ່ນເນາະ. ຖ້າວ່າເຮົາບໍ່ເຂົ້າໃຈບົດຮຽນນັ້ນ ເຮົາຕ້ອງຮູ້ຖາມ, ຖາມຄູອາຈານເພິ່ນເນາະ, ໂຕໃດເຮົາບໍ່ເຂົ້າໃຈ ເຮົາຕ້ອງຖາມເນາະ. ຂໍ້ທີສາມ ການຮຽນມີຜົນປະໂຫຍດຫຍັງແດ່? ການຮຽນນີ້ຕ້ອງມີຜົນປະໂຫຍດຢ່າງຫຼວງຫຼາຍເນາະພວກຫຼານເນາະ. ມີຜົນປະໂຫຍດອັນໃດແດ່ ແມ່ນໃຫ້ພວກຫຼານເວົ້າມາເດີ້ ສຳລັບຄຳຖາມສາມຂໍ້ນີ້ເນາະ. ສຳລັບບົດຮຽນເຮົາກໍແມ່ນເບິດພຽງເທົ່ານີ້, ແມ່ນໃຫ້ພວກຫຼານໄປອ່ານເບິ່ງເນາະ, ອ່ານຄືນ, ອ່ານໃຫ້ໄດ້ເນາະ. ຖ້າວ່າອ່ານບໍ່ໄດ້ກໍແມ່ນໃຫ້ພວກຫຼານເປີດຄລິບສາວຄູຄືນເນາະ. ສຳລັບ ບົດຮຽນເຮົາກໍເບິດພຽງເທົ່ານີ້. ສຸດທ້າຍນີ້ ສາວຄູຂໍໃຫ້ພວກຫຼານຈົ່ງມີສຸຂະພາບແຂງແຮງ,